ວັນທີ 25 ມິຖຸນາ 2026 ເມືອງນອງ ແຂວງສະຫວັນນະເຂດ ໄດ້ຈັດພິທີປະກາດສ້າງຕັ້ງຕາແສງ ຕັ້ງອາໄລລະແບງຂຶ້ນຢ່າງເປັນທາງການ ຢູ່ທີ່ເດີ່ນສຳນັກງານຕາແສງຕັ້ງອາໄລລະແບງ. ໃຫ້ກຽດເຂົ້າຮ່ວມໃນພິທີ ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ, ທ່ານ ທອງໃສ ໄຊຍະວົງຄຳດີ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ທັງເປັນຫົວໜ້າຄະນະຮັບຜິດຊອບຄົ້ນຄວ້າສ້າງຕັ້ງຕາແສງຂັ້ນແຂວງ, ທ່ານ ຈິນດາວັນ ບຸດລາສີ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງນອງ, ປະທານຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງນອງ, ມີຮອງຫົວໜ້າຄະນະຈັດຕັ້ງແຂວງ ພ້ອມດ້ວຍການນຳຈາກພະແນກການຕ່າງໆ, ມີເລຂາຄະນະບໍລິຫານງານພັກເມືອງທີ່ມາຈາກສີ່ຕົວເມືອງພູດອຍ ແລະ ມາຈາກເມືອງຊາຍແດນຈາກແຂວງສາລະວັນ, ເລຂາຄະນະພັກຮາກຖານ ແລະ ນາຍບ້ານ 11 ບ້ານ ທີ່ຂຶ້ນກັບຕາແສງຕັ້ງອາໄລລະແບງເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ຈິນດາວັນ ບຸດລາສີ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ໄດ້ກ່າວເປີດພິທີຢ່າງເປັນທາງການ. ຈາກນັ້ນ ທ່ານ ບົວລົມ ອິນທີທະວົງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ກໍໄດ້ຜ່ານບົດລາຍງານການກະກຽມຄວາມພ້ອມໃນການສ້າງຕັ້ງຕາແສງຕັ້ງອາໄລລະແບງ, ໂດຍຍົກໃຫ້ເຫັນວ່າ ຕາແສງຕັ້ງອາໄລລະແບງໃນອະດີດໄດ້ຮັບນາມມະຍົດເປັນຕາແສງວິລະຊົນ ແລະ ທັງເປັນຈຸດສຸມຂອງສູນກາງ, ເຊິ່ງໄດ້ສ້າງຕັ້ງຂຶ້ນແຕ່ວັນທີ 3 ເມສາ 2008 ກວມເອົາ 11 ບ້ານ ຄື ບ້ານຕັ້ງອາໄລ, ລະແບງວິລະຊົນ, ບ້ານປະໂຕ້ຍໃຫຍ່, ລະແບງນ້ຳ, ລະໄກ້, ຕາຍົງ, ປະແນະ, ຕານປະໂຕ້ຍ, ຕັ້ງອາໄລນ້ຳ, ຕັ້ງອາໄລເໜືອ, ຕາຫຼຸງ ແລະ ບ້ານແສນ, ມີທີ່ຕັ້ງຫ່າງຈາກເທດສະບານເມືອງນອງໄປທາງທິດຕາເວັນອອກ 11 ກິໂລແມັດ, ມີເສັ້ນທາງຜ່ານແຕ່ເທດສະບານເມືອງອອກສູ່ເມືອງຕາໂອ້ຍ ແຂວງສາລະວັນ ແລະ ມີຊາຍແດນຕິດກັບຄື ທິດເໜືອ ແລະ ທິດຕາເວັນຕົກ ຕິດກັບກຸ່ມບ້ານປະເລາະອາສິງ ແລະ ກຸ່ມບ້ານນອງວິໄລ ເມືອງນອງ, ທິດຕາເວັນອອກຕິດກັບກຸ່ມບ້ານປະເລາະອາສິງ ເມືອງນອງ ແລະ ກຸ່ມບ້ານຕຸ່ມລີຂາວ ເມືອງຕາໂອ້ຍ ແຂວງສາລະວັນ, ທິດໃຕ້ຕິດກັບເມືອງຕຸ້ມລານ ແຂວງສາລະວັນ. ຕາແສງຕັ້ງອາໄລລະແບງ ມີ 909 ຫຼັງຄາເຮືອນ, ມີ 1,220 ຄອບຄົວ, ມີພົນລະເມືອງທັງໝົດ 5,834 ຄົນ, ຍິງ 2,644 ຄົນ, ອັດຕາຄວາມໜາແໜ້ນ 13 ຄົນຕໍ່ກິໂລຕາແມັດ, ປະກອບມີເຜົ່າຕາໂອ້ຍ 97 ສ່ວນຮ້ອຍ, ເຜົ່າລາວ 0.1 ສ່ວນຮ້ອຍ, ຜູ້ໄທ 0.2 ສ່ວນຮ້ອຍ, ເຊື່ອຖືຜີ 97.5 ສ່ວນຮ້ອຍ, ສາສະໜາພຸດ 1 ສ່ວນຮ້ອຍ ແລະ ເຊື່ອຖືຄຣິສຕຽນ 1.4 ສ່ວນຮ້ອຍ. ພໍ່ແມ່ປະຊາຊົນຢູ່ເຂດນີ້ມີມູນເຊື້ອດຸໝັ່ນຂະຫຍັນພຽນໃນການປູກຝັງ, ການລ້ຽງສັດ ແລະ ການຄ້າຂາຍ ກໍເລີ່ມຂະຫຍາຍຕົວດີຂຶ້ນເປັນກ້າວໆມາ. ອັນພົ້ນເດັ່ນໃນ 6 ເດືອນຕົ້ນປີ 2026 ນີ້, ພໍ່ແມ່ປະຊາຊົນສາມາດປູກພືດ ແລະ ຂາຍຜົນຜະລິດກະສິກຳ ເປັນຕົ້ນແມ່ນມັນຕົ້ນ, ຢາງໂບງ, ກ້ວຍ, ດອກແຂມ ແລະ ສິນຄ້າອື່ນໆ. ຕາແສງຕັ້ງອາໄລລະແບງແມ່ນອົງຄະນະພັກຮາກຖານໜຶ່ງ ທີ່ຂຶ້ນກັບອົງຄະນະພັກເມືອງນອງ ປະກອບມີໜຶ່ງຄະນະພັກຮາກຖານ, ມີ 12 ໜ່ວຍພັກຂຶ້ນກັບ, ມີສະມາຊິກພັກ 158 ສະຫາຍ, ຍິງ 25 ສະຫາຍ. ໃນນີ້ມີສະມາຊິກພັກສຳຮອງ 28 ສະຫາຍ, ຍິງແປດສະຫາຍ. ຈາກນັ້ນກໍໄດ້ປະກາດແຕ່ງຕັ້ງສະຫາຍ ແຂງຄາ ແກ້ວບຸນເຮືອງ ເປັນປະທານຄະນະກຳມະການປົກຄອງຕາແສງ, ເປັນເລຂາຄະນະບໍລິຫານງານພັກຮາກຖານຕາແສງຕັ້ງອາໄລລະແບງ, ສະຫາຍພັນໂທ ໂສພາ ສະຫວັນຄຳໄຊ ເປັນຮອງຄະນະກຳມະການປົກຄອງຕາແສງ, ເປັນຮອງເລຂາຄະນະບໍລິຫານງານພັກຮາກຖານ, ທັງເປັນປະທານກວດກາພັກຮາກຖານຕາແສງ, ສະຫາຍ ບຸນໂສມ ແສນປັນຍາ ເປັນຮອງເລຂາຄະນະບໍລິຫານງານພັກຮາກຖານ, ເປັນຮອງຄະນະກຳມະການປົກຄອງຕາແສງ, ສະຫາຍ ພູວຽງ ໄຊຍະວົງຊາດ ເປັນຮອງປະທານກວດກາພັກຮາກຖານຕາແສງ, ສະຫາຍ ບົວລຽນ ແກ້ວກະຕ່າງ ເປັນກຳມະການພັກຮາກຖານຕາແສງ ເຫັນດີແຕ່ງຕັ້ງພະນັກງານລົງໄປປະຈຳການຢູ່ຕາແສງຕັງອາໄລລະແບງຄື ທ່ານ ສຸພັດຕາ ວົງພະຈັນ ພະນັກງານຫ້ອງວ່າການ, ທ່ານ ພູວຽງ ໄຊຍະວົງຊາດ ພະນັກງານຫ້ອງການກະສິກຳ, ທ່ານ ກົງໃຈ ຈັນທິລະນອງ ພະນັກງານຈາກຫ້ອງການກະສິກຳ, ທ່ານ ພັນຕີ ດາວເຮືອງ ໄຊຍະເສນ ພະນັກງານກອງບັນຊາການທະຫານເມືອງ ແລະ ທ່ານ ຈິດລະຄອນ ບຸນເຫີນ ພະນັກງານຫ້ອງການສຶກສາເມືອງ ໄປປະຈຳການຢູ່ຕາແສງຕັງອາໄລລະແບງ. ໃນກອງປະຊຸມພາຍຫຼັງມີການມອບມະຕິຕົກລົງ, ມອບຂໍ້ຕົກລົງແລ້ວ, ກໍໄດ້ມີການມອບເງິນຈາກລັດຖະບານໃຫ້ຕາແສງ 91 ລ້ານກີບ, ການນຳແຂວງສະຫວັນນະເຂດປະກອບສ່ວນ 10 ລ້ານກີບ ແລະ ການນຳເມືອງນອງປະກອບສ່ວນອີກ 10 ລ້ານກີບ. ຕອນທ້າຍຂອງພິທີ, ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ກໍຍັງໃຫ້ກຽດໂອ້ລົມ ແລະ ມີຄຳເຫັນຕໍ່ພິທີ. ຈາກນັ້ນ, ຄະນະການນຳທຸກພາກສ່ວນໄດ້ຮ່ວມກັນເປີດປ້າຍຫ້ອງການປົກຄອງຕາແສງຕັງອາໄລລະແບງ ພ້ອມລັ່ນຄ້ອງເກົ້າບາດ ເພື່ອເປັນສິລິມຸງຄຸນ ແລະ ຮ່ວມກັນປູກຕົ້ນໄມ້ໃຫ້ໝາກ ຢູ່ທີ່ທາງເຂົ້າຫ້ອງການຕາແສງຕັງອາໄລລະແບງອີກດ້ວຍ. ຢ້ຽມຢາມເບິ່ງອາຄານຫ້ອງການ, ຢາມຫ້ອງການສຸກສາລາຕັງອາໄລລະແບງ, ພ້ອມມອບເງິນໃຫ້ຫ້ອງການສຸກສາລາ ເພື່ອສ້າງບ່ອນພັກເຊົາຫຼັງເກີດລູກ, ສ້າງຫ້ອງນ້ຳ, ເບິ່ງການກໍ່ສ້າງເສັ້ນທາງຕາຜ້າ ແລະ ການປູກຝັງຂອງປະຊາຊົນ. ເຂດດິນຈັດສັນທີ່ຈະເອົາບ້ານລະແບງເຂົ້າມາຢູ່ເວນຕາແສງຕັງອາໄລລະແບງຕາມລຳດັບ, ເຊິ່ງທ່ານເລຂາພັກແຂວງສະຫວັນນະເຂດເນັ້ນໜັກວ່າ ການສ້າງຕັ້ງຕາແສງບໍ່ແມ່ນການສ້າງຕັ້ງຂຶ້ນໃໝ່, ແຕ່ເປັນການປັບປຸງຄືນ ເພື່ອໃຫ້ສອດຄ່ອງກັບໄລຍະໃໝ່. ນອກຈາກນັ້ນຍັງແມ່ນເປັນການຜັນຂະຫຍາຍແນວທາງຍຸດທະສາດໃນໄລຍະໃໝ່ຂອງພັກເຮົາ ຈາກທິດສະດີໃຫ້ເຂົ້າສູ່ພຶດຕິກຳຕົວຈິງ. ອີກດ້ານໜຶ່ງແມ່ນຄວາມຮຽກຮ້ອງຕ້ອງການອັນຈຳເປັນໃນການພັດທະນາເສດຖະກິດສັງຄົມໃຫ້ມີຄວາມເຂັ້ມແຂງ ແລະ ຍືນຍົງ, ຮັບປະກັນໃຫ້ປະຊາຊົນໄດ້ເຂົ້າເຖິງການບໍລິການຂອງລັດຢ່າງທົ່ວເຖິງ, ສະດວກ, ວ່ອງໄວ, ໂປ່ງໃສ ແລະ ຍຸຕິທຳ. ເປັນການເພີ່ມກຳລັງແຮງຄວາມສາມາດດ້ານທຶນຮອນເຂົ້າໃນການແກ້ໄຂຄວາມທຸກຍາກ, ການສ້າງບ້ານ ແລະ ຄອບຄົວໃຫ້ມີການພັດທະນາດີຂຶ້ນກວ່າເກົ່າ, ສ້າງຄວາມເຂັ້ມແຂງທາງດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບສຸກ ແລະ ເປັນການເຕົ້າໂຮມຄວາມສາມັກຄີລະຫວ່າງເຜົ່າໃຫ້ເປັນປຶກແຜ່ນແໜ້ນໜາຢູ່ໃນທ້ອງຖິ່ນ.